ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທ່ານຜູ້ຊົມເອີຍ. ຕອນນີ້ໄດ້ມາຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ, ມາເບິ່ງເຂົ້າໄຮ່ເຂົ້ານາ ມາອັບເດດເຂົ້າໄຮ່ເຂົ້ານາພີ່ນ້ອງເອີຍ. ພີ້ແຫຼະ ມາເບິ່ງສະພາບຂອງເຂົ້າໄຮ່ເຂົ້ານາພີ່ນ້ອງເອີຍ. ມື້ນີ້ໜ້າຈະໄດ້ເປັນມື້ທີ 10 ພີ່ນ້ອງເອີຍ ທີ່ພວກເຮົາໄດ້ຫວ່ານປຸຍໃສ່ນາ ທ່ານຜູ້ຊົມເອີຍ. ມາເບິ່ງພາບບັນຍາກາດ ຫຼັງຈາກທີ່ຫວ່ານຝຸ່ນໃສ່ ເຂົ້ານາກະຂຶ້ນຂຽວພໍສົມຄວນ ທ່ານຜູ້ຊົມເອີຍ. ພີ້ແລ້ວ ກະສ່ວນທ້ອງຟ້າກະຍັງມືດຍັງຄຶ້ມຢູ່ພີ່ນ້ອງເອີຍ, ມືດມົວ ມີພາຍຸພະເຍົາເຂົ້າມາອີກບໍ່ຈັກ ທ່ານຜູ້ຊົມເອີຍ. ພາບບັນຍາກາດຍາມສວຍ ທ່ານຜູ້ຊົມເອີຍ, ມີລົມພັດພີ່ນ້ອງເອີຍ. ທ່າມກາງທ້ອງຟ້າກະຍັງມືດຍັງຄຶ້ມຢູ່ ທ່ານຜູ້ຊົມເອີຍ. ພີ້ແລ້ວ ມາເບິ່ງເຕັມທ້ອງຟ້າພີ່ນ້ອງເອີຍ, ບໍ່ຮູ້ວ່າມັນຊິຕົກອີກຫຼືບໍ່ພີ່ນ້ອງເອີຍ. ພີ້ແລ້ວ ສາລາເພິ່ນກຳລັງໄດ້ຫຼົກຫຍ້າ ທ່ານຜູ້ຊົມເອີຍ. ທາງນີ້ແມ່ນດຳກ່ອນພີ່ນ້ອງເອີຍ ທີ່ພວກເຮົາໄດ້ຫວ່ານປຸຍໃສ່ກ່ອນ ທ່ານຜູ້ຊົມເອີຍ, ກະຂຶ້ນຂຽວກ່ອນພີ່ນ້ອງເອີຍ, ຂຶ້ນຂຽວງາມພໍສົມຄວນ ທ່ານຜູ້ຊົມເອີຍ. ເສຍດາຍພີ່ນ້ອງເອີຍ ເຮົາດຳຫຼ້າພີ່ນ້ອງເອີຍ, ດຳຫຼ້າ ແລ້ວກະມັນກະບໍ່ງາມປານໃດພີ່ນ້ອງເອີຍ, ມັນບໍ່ງາມ ເຮັດໃຫ້ມັນບໍ່ທັນແກ່ຫັ້ນແຫຼະພີ່ນ້ອງເອີຍ. ກະໜ້າຈະປະມານໄດ້ເດືອນປາຍຈັກໜ້ອຍ ທ່ານຜູ້ຊົມເອີຍ ທີ່ພວກເຮົາດຳແລ້ວ ທ່ານຜູ້ຊົມເອີຍ. ຊາມັນຂຶ້ນຂຽວ ຊາມັນປົ່ງແຕກຫາກ ທ່ານຜູ້ຊົມເອີຍ. ນີ້ແຫຼະ ທາງນັ້ນຈະເປັນທີ່ເຮົາໄດ້ໃສ່ຝຸ່ນນຳຫຼັງ ທ່ານຜູ້ຊົມເອີຍ, ແລ້ວກະດຳນຳຫຼັງພີ່ນ້ອງເອີຍ. ກະປະມານນີ້ທ່ານຜູ້ຊົມ, ພາບບັນຍາກາດຍາມສວຍທ່ານຜູ້ຊົມເອີຍ. ພີ້ ມັນມີໂຕງາມແດ່ ໂຕບໍ່ງາມແດ່ພີ່ນ້ອງເອີຍ, ກະເປັນຈຸດເປັນບ່ອນຂຶ້ນຂຽວ ງາມບໍ່ສະໝ່ຳສະເໝີພີ່ນ້ອງເອີຍ. ສ່ວນມາທາງນີ້ນີ້ກະຂຶ້ນງາມພໍສົມຄວນທ່ານຜູ້ຊົມເອີຍ. ໃບມັນກຳລັງແຕກ ກຳລັງປົ່ງພີ່ນ້ອງເອີຍ. ສ່ວນທາງນີ້ນີ້ ຊ່ວງນັ້ນນີ້ມັນຕາຍພີ່ນ້ອງເອີຍ, ແຕ່ວ່າຕອນນີ້ມັນກຳລັງຂຶ້ນ ທ່ານຜູ້ຊົມ. ຄ່ອຍຂຶ້ນ ຄ່ອຍປົ່ງທ່ານຜູ້ຊົມເອີຍ. ເນື່ອງຈາກຝົນຕົກຫຼາຍພີ່ນ້ອງເອີຍ, ຝຸ່ນມັນກະລ່ວງ ມັນກະໄຫຼໄປ ບໍ່ຢູ່ຫັ້ນແຫຼະພີ່ນ້ອງເອີຍ. ພີ້ ຕອນນີ້ນ້ຳກະຍັງໄຫຼມາຕະຫຼອດທ່ານຜູ້ຊົມເອີຍ. ນີ້ແຫຼະ ພາບບັນຍາກາດຕາມທົ່ງນາ ກະໄດ້ມາອັບເດດຄວາມຄືບໜ້າຂອງເຂົ້າໄຮ່ເຂົ້ານາຄືເກົ່າພີ່ນ້ອງເອີຍ. ຂຶ້ນຂຽວບາງຈຸດບາງບ່ອນ. ນ້ຳຫຼາຍນີ້ກະບໍ່ງາມພີ່ນ້ອງເອີຍ, ໂຕໃດນ້ຳໜ້ອຍນີ້ມັນກະຂຶ້ນຂຽວຂຶ້ນງາມແດ່ຈັກໜ້ອຍພີ່ນ້ອງເອີຍ. ເດ້ ຈຸດນີ້ພີ່ນ້ອງເອີຍ, ໜ້ານີ້ກະຕາຍຊ່ວງນັ້ນທ່ານຜູ້ຊົມເອີຍ, ແລະຢູ່ກາງກະຍັງບໍ່ເກີດບໍ່ເງີຍພີ່ນ້ອງເອີຍ, ກະຍັງບໍ່ເກີດບໍ່ຂຶ້ນທ່ານຜູ້ຊົມເອີຍ. ພຸ້ນແຫຼະ ສ່ວນທາງຂ້າງນີ້ກະຂຶ້ນຂຽວພໍສົມຄວນ, ແຕ່ບ່ອນຈຸດແດງກະຍັງແດງຄືເກົ່າພີ່ນ້ອງເອີຍ, ບໍ່ຮູ້ວ່າເປັນຍ້ອນຫຍັງທ່ານຜູ້ຊົມເອີຍ. ພຸ້ນແຫຼະ ໂຕບາງໆ ພີ່ນ້ອງເອີຍ. ບັນຍາກາດຍາມແລງພີ່ນ້ອງເອີຍ, ຕອນນີ້ກະ ລັງມີຝົນຕົກອີກແລ້ວທ່ານຜູ້ຊົມເອີຍ. ນີ້ແຫຼະ ເຂົ້ານາກະບໍ່ເປັນຂຶ້ນຈັກເທື່ອພີ່ນ້ອງເອີຍ ເນື່ອງຈາກວ່ານ້ຳໃນກະຫຼວງຫຼາຍຢູ່ຕາມໄຮ່ນາທ່ານຜູ້ຊົມເອີຍ ເຮັດໃຫ້ເຂົ້ານີ້ປ່ວຍຍ້ອນນ້ຳມັນຫຼາຍໂພດທ່ານຜູ້ຊົມເອີຍ.